ຂຶ້ນເຮືອນໃໝ່. ເບິ່ງເປັນຈັ່ງໃດກ່ອນ ເລົ່າໄວ້ ຂ້ອຍບໍ່ຮູ້. ຮະ? ມື້ນັ້ນອີແມວຂຶ້ນເຮືອນໃໝ່ ຂຶ້ນເຮືອນໃໝ່ແລ້ວລະ ເອົາແອັບເປິ້ນຈູດມາລະ ຂ້ອຍກໍບໍ່ຮູ້ວ່າແກ້ວຫຍັງ ລຽນຈະປ້ຳຢູ່. ເອົາ ນ້າສາວກິນລະວາຍຈົນໄດ້ ກັນໂຕກໍດີໃຈວ່າຫຼານທັງຂຶ້ນເຮືອນໃໝ່ ຊື້ເຮືອນໃໝ່ ກໍໄປກິນຊົມເຊີຍເຂົາ ມາໃຫ້ກູຈອກໜຶ່ງເດ້ສູ ຊັ້ນ. ອີແມວລະເຫັນນ້ຳແອັບເປິ້ນຈູດມາໃຫ້ຂ້ອຍ ເຫັນແອັບເປິ້ນຈູດມາກໍກິນ ແລ້ວໂຕກໍກິນຕຶກໆໆ ແລ້ວກໍບັດນີ້ເມົາແລ້ວບັດນີ້. ໂອ້ຍ ເມົາເຫຼົ້າວາຍແລ້ວສູ ກູເມົາເຫຼົ້າວາຍແລ້ວ ກໍບໍ່ຮູ້ຈັກວ່າຫຼານເອົາຫຍັງໃຫ້ກິນ ແລ້ວກໍກິນແລ້ວ ຕອນແລກມັນເອົາແອັບເປິ້ນຈູດໃຫ້ກິນ. ມາອີທ່າ ມາອີທ່າ ກູເມົາແລ້ວ ເວົ້າໃຫ້ລູກກ່ອນ ຖ້າກູເມົາແລ້ວ ອີທ່າຈັບ ເຈົ້າເມົາແອັບເປິ້ນຈູດ ກິນແອັບເປິ້ນຈູດນີ້ເມົາ ຂ້ອຍກໍຊ່ວງອາຍ ມັນລອມມາຂ້ອຍຊ່ວງ ຊ່ວງເມົາເຫຼົ້າ ຕອນແທ້ກິນນ້ຳແອັບເປິ້ນຈູດ ເອົາຄວາມຮູ້ສຶກວ່າມັນເມົາ ແລ້ວຄິດເອົາ ຄິດເອົາ ຄິດເອົາ ເຮົາຮູ້ສຶກວ່າມັນເມົາ ໂຕບໍ່ໄດ້ກິນເຫຼົ້າຫຼາຍປີຫຼາຍເດືອນແລ້ວເດ້ ເຂົາຕົວະວ່າເຫຼົ້າວາຍກໍກິນ. ເຂົາກໍເຫັນນ້ຳລາຍກິນແນ່ເນາະ ເຂົາວ່າເອົາເຫຼົ້າຂາວ ເຫຼົ້າຂາວກິນແລ້ວຊິເມົາເຊກະບາດເດ້. ເຄີຍເມົານ້ຳເປັບຊີນະ ຂ້ອຍເຄີຍເມົານ້ຳເປັບຊີແລ້ວເດ້.